ນີ້ນະ ປິ່ນມາແດ່ ປາດປັນກັນເດີເຮີ້ຍ ເງິນນະເຮີ້ຍ. ວັນນີ້ນ້ອງດາວໄດ້ເງິນເຍອະນະຄະ. ດຽວຈັ່ງໃດເຮົາໄປກິນເບຍ. ມີສວຍມອຍ ຢ່າ ຄອມເມັນຫຼືຍັງ? ຄອມເມັນເຂົາແລ້ວ ແນ່ ບໍ່ ມີສວຍມອຍຢູ່ ເຂົາໄປເບິ່ງແລ້ວ. ພີ່ດອນ ພີ່ດອນວ່າຈະໂອນຕັງມານະ ຢ່າລືມນະ. ນ້ອງດາວທວງ ນ້ອງດາວທວງແລ້ວນະ ລໍຢູ່ນະ. ໂອນເຂົ້າບັນຊີເກົ່າກໍໄດ້ ບໍ່ເປັນຫຍັງນະຄະ. ຄຸນພີ່ດອນໂອນເຂົ້າບັນຊີເກົ່າ ບັນຊີເດີມກໍໄດ້ ເພາະວ່າຄຸນພີ່ດອນວ່າຊິຈົດໄວ້ເດ້ ເຮົາກໍເລີຍບໍ່ໄດ້ອັນນີ້. ແລ້ວ ສູດແລ້ວລຽບຮ້ອຍແມ່ນບໍ່? ສູດແລ້ວ ສາວຈິວມາຊ້າພີ່ນ້ອງ ເພື່ອປ້ອນເຂົ້າປ້ອນນ້ຳເດັກນ້ອຍ ກໍເລີຍມາຊ້າ ກໍເລີຍໄມ່ໄດ້ເຂົ້າຮ່ວມພິທີນະຄະ. ມີແຕ່ມາທັນພາເຂົ້າພີ່ນ້ອງ ມາທັນພາເຂົ້າ. ມາເດີພີ່ນ້ອງ ກິນເຂົ້າແຊບໆນຳກັນ. ໄປຫາອ້າຍເຕ້ຍບ້ານນາກ່ອນ. ກາບສະບາຍດີເດີພີ່ນ້ອງ ມາພົບພໍ້ກັນອີກແລ້ວກັບຊ່ອງສາວຈິວບ້ານນາຕອນເຊົ້າ ພີ່ນ້ອງຂາ. ກຳລັງຜູກແຂນແມ່ໃຫຍ່ ນ້ອງວັນໃໝ່ກໍມາ ສະບາຍດີ ນ້ອງວັນໃໝ່ ນ້ອງວັນໃໝ່ກໍມານຳແມ່ນະຄະ ມາຜູກແຂນ. ຕອນນີ້ເພິ່ນກຳລັງກິນເຂົ້າແລ້ວ ສາວຈິວມາສວຍພີ່ນ້ອງ ສາວຈິວມາສວຍມື້ນີ້ນະ. ເພິ່ນສູດແລ້ວລຽບຮ້ອຍແລ້ວ ໝໍສູດກໍໄດ້ ເພິ່ນຈົນກິນເຂົ້າແລ້ວພີ່ນ້ອງເອີຍ. ບັນຍາກາດຂຶ້ນບ້ານໃໝ່ນ້ອງດາວນະຄະ ກໍບໍ່ໄດ້ເຮັດໃຫຍ່ດອກພີ່ນ້ອງ ມີແຕ່ເອື້ອຍແຕ່ນ້ອງກັນພີ່ນ້ອງເອີຍ. ເຮົາບໍ່ໄດ້ເຮັດໃຫຍ່ ເຮົາບໍ່ໄດ້ເຮັດໃສ່ບັດເຊີນນະຄະ ເຮົາມີແຕ່ບອກເອື້ອຍບອກນ້ອງ. ແຂນຢູ່ ຄົນຂາຍແວ່ນຕາກໍມີເດ້ພີ່ນ້ອງ. ເຮີ້ຍ ເຮີ້ຍ ງານນີ້ມີຮອດຄົນຂາຍແວ່ນຕາ ຊື້ເດີ ແວ່ນຕາເດີ. ແວ່ນແບບທີ່ເຮົາຊື້ນະບໍ່ ອ້າຍບ່າງ ແມ່ນບໍ່? ແວ່ນທີ່ເຮົາຊື້ນະບໍ່? ດຽວສາວຈິວໄປຖ່າຍໃຫ້ເບິ່ງບັນຍາກາດຢູ່ທາງນອກ. ອັນນີ້ແມ່ນບັນຍາກາດຢູ່ທາງໃນຂອງເຂົາ ເພິ່ນກຳລັງກິນເຂົ້າຢູ່. ແມ່ນໝູ່ນະ ນອນໃໝ່ກໍມານຳ ກຳລັງກິນເຂົ້າ. ເຖົ້າກຳລັງເລືອກແວ່ນຕາ ໄດ້ແວ່ນຕາຄົນລະອັນບາດນີ້ ໄດ້ສີ່ຕາເບິດທຸກຄົນ ໃສ່ສີ່ຕາເບິດພີ່ນ້ອງງານນີ້ບາດນີ້. ພໍ່ໃຫຍ່ຄືບໍ່ເອົາແວ່ນຕານັ້ນ? ພໍ່ໃຫຍ່ສີແຮງເທ່ພີ່ນ້ອງ. ປາດ ພໍ່ໃຫຍ່ສີຄືເທ່ແທ້ ໃສ່ສີ່ຕາ. ອັນນີ້ຄືລຸງ ອັນນີ້ຄືລຸງ ຄຸນລຸງຂາຍໝາກແຕງ ກຳລັງກິນເຂົ້າພີ່ນ້ອງ. ສາວຈິວມາສວຍ ມາຊ້າ. ຄົນກໍບໍ່ໄດ້ຫຼາຍເດ້ ເຈົ້າເມືອນຳບໍ່ວະ? ເຮົາມາຊ້າບໍ່ວະ? ຫຼືວ່າເຮົາມາຊ້າບໍ່? ຄົນຄືບໍ່ຫຼາຍເອີແກນ? ຮະ? ຍັງ. ເຂົາເຈົ້າຟ້າວໄປວຽກເນາະ ໃຜກໍມາແຕ່ເຊົ້າບໍ? ເອົາແມ່ລູກ ບໍ່ໄດ້ກິນໄປສັງດອກ ຄົນແນວຄົນອາຍ. ແລ້ວນ້ຳຍັງໄວ້ບອກປ້າໄວ້ ຄົນຢູ່ປ່າເນາະ ຄົນຢູ່ປ່າເດ້ ຄົນບໍ່ໄດ້ເຂົ້າບ້ານ. ພໍ່ອັນໃໝ່ລາວເຍືອງຫອຍໂຂງ. ໄອ້ບາງ ພາຍກະເປົາຕັງນະ ລຸງບາງວັນນີ້ນະ. ໜັກກະເປົາ ໂທລະສັບສາມ ກະເປົາເງິນເຍອະນະ ລຸງບາງ. ໄປທາງນີ້ພີ່ນ້ອງ ຖ່າຍເອົາບ່າວນຸກກ່ອນ. ໂອ້ ບໍ່ໄດ້ພໍ້ກັນດົນເລີຍເນາະ. ສະບາຍດີຢູ່ບໍ່? ຢູ່ດີມີແຮງຄືເກົ່າເນາະ. ບ່າວສົມສະໜຸກພີ່ນ້ອງ. ໂອ້ ມາແລ້ວ ມາແລ້ວ ເບຍມາແລ້ວພີ່ນ້ອງ ເບຍມາແລ້ວ. ແຂກເຮົາກໍຈະເປັນປະມານນີ້ນະ ບໍ່ຫຼາຍພີ່ນ້ອງຄ່ະ. ມາແຕ່ເຫິງເລີຍ ສາວມາຍ. ໂອ້ຍ ເພື່ອລູກເພື່ອເຕົ້ານະສູ. ບ່າວເຕ້ຍບັນນາ ປາດຕິ ຄືມານັ່ງຢູ່ສົນແທ້ອ້າຍ ຢ້ານຄົນເຫັນບໍ? ເທໃສ່ຖົງນຳເດີອ້າຍ ຄັນມັນເຫຼືອນະ. ຮີ້ ນ້ອງດາວ ບອກອ້າຍເຕ້ຍວ່າຄັນມັນເຫຼືອນະ ເທໃສ່ຖົງນຳເດີ. ຮີ້ ເທໃຫ້ລູກໃຫ້ເຕົ້າໃຫ້ພໍ່ກິນ. ສາວນີ້ ປິ່ນມາໃນສາວນີ້. ເອີຍ ເມົາຈະກິນເນາະ ປ້ານີ້ເນາະ. ອຸ້ຍ ໂພດໂພ. ວັນໃໝ່ກິນເຂົ້ານະແມ່ໃໝ່. ສາວຈິ້ວມັດແຂນນ້ອງດາວແລ້ວ ມັດຢູ່ໃນ ກັບຍາຍ ມັດແຂນຍາຍ. ບໍ່ເຍີະ ກິນແລ້ວບໍ່ເຍີະ ໄປນັ່ງນະແມ່ນາງ ຕາມກົ້ນຄູ່ບາດຍ່າງ. ເອີຍ ຕາມກົ້ນຄູ່ບາດ ລູກສາວກໍໄດ້ ຕາມກົ້ນທຸກບາດຍ່າງ. ເຮີ້ຍ ໃນໝາກກະຖິນນະ ຢູ່ກະຕ່າລົດ ຕຳບັກຫຸ່ງ ໝາກກະຖິນ. ທາງນີ້ບໍ່ເຫຼືອມ ທາງນີ້ງາມ. ເປັນຫຼຽນເປັນບາດໄປເດ້ເນາະ ເປັນບາດເນາະ ເປັນພັນ ເປັນບາດ ເປັນພັນ. ຜູກເທົ່າໃດເນາະ? ເປັນບາດເປັນພັນ. ປ້າດ 50,000 10,000 ນ້ອງໄຟຜູກແຂນ 10,000. ກັບກິເລນທີ່ພຽງກັບຂອບນັ້ນເທິງໆ ຂອບນີ້ນະ. ຢືນໃສ່ໂລດ. ສະໄໝໃໝ່ຢືນໃສ່ກັນໂລດ. ປາດຖະໜາເອົາ ລວຍ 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 ລວຍ. ຄັນລວຍກໍຢ່າລືມກັນໄດ໋ ເຫັນບໍ່ ຄັນໄດ້ຜົວລວຍນັ້ນເນາະ. ເນາະ ນ້ອງດາວວ່າຢາກໄດ້ຜົວຈີນ. ນ້ອງດາວບອກວ່າຢາກໄດ້ຜົວຈີນ ຄົນຈີນສະໝັກດ່ວນ. ພີ່ດອນບອກວ່າຜົວໄທກໍບໍ່ເອົາບໍ ພີ່ດອນວ່າ ຜົວໄທກໍແນມເບິ່ງແດ່ເດີວ່າ. ຄົນໄທກໍແນມແດ່. ຄົນໄທກໍແນມເບິ່ງແດ່. ອາດໄພ້ໄດ້ນ້ອງ ພີ່ນ້ອງ ອັນນັ້ນນະ ລູກໄພ້. ແຊ່ນ້ຳໄວ້ກ່ອນຕິລະ. ເອົາດິນນະ ປານີ ດິນ ຂີ້ດິນຊາຍນຳໂຕນະ ຕ້ວຍໂລດເຮີ້ຍ ເພິ່ນລ້າງເລືອດ. ປານີ ດິນຊາຍນະຄັກປະໂທ ລອງເບິ່ງບໍ່ເຊື່ອນະ. ມັນຊິອັນຊາແລ້ວມັນຈະອອກ. ວ້າ ບັນຍາກາດ ໂອ້ຍ ຊິໄດ້ເອົາໝາກນາວ ຊິໄດ້ຂໍໝາກນາວນຳນ້ອງດາວແລ້ວນີ້. ຂໍແດ່ເດີເຮີ້ຍ ໝາກນາວນະເຮີ້ຍ. ພຸ້ນນະ ເພາະວ່ານ້ອງດາວນະມີສວນໝາກນາວຫຼາຍ ພີ່ນ້ອງປ້ອງປາຍ ມາເພື່ອຫວັງຜົນ ເພາະວ່າ ເອົາໃຫ້ໝົດ ເອົາໃຫ້ໝົດ. ກຳລັງລ້າງຖ້ວຍພີ່ນ້ອງເອີຍ. ແລ້ວແຕ່ເຊົ້າໄດ໋ບ້ານເຮົານະ ເພາະວ່າຂຶ້ນເຮືອນຂຶ້ນແຕ່ເຊົ້າ ຂຶ້ນແຕ່ເຊົ້າ ແລ້ວແຕ່ເຊົ້າພີ່ນ້ອງເອີຍ. ຟ້າວໄປວຽກໄປງານໃຜມັນ ຟ້າວໄປໄຮ່ໄປນາໄດ໋ເຮີ້ຍ. ສ່ວນເຮົາກໍໄມ່ໄດ້ໄປລ້າງ ເຮົາກໍນັ່ງຖ່າຍຄລິບ ງານນີ້ນະ. ນັ້ນນະ ໂອ້ ຄ່າລ້າງຖ້ວຍ ຄ່າລ້າງຖ້ວຍເສຍສູຫໍ່ໜຶ່ງ ເຂົາວ່າ. ແມ່ຍາຍແກ້ວເອົາຫຼານຢູ່ເຮືອນ ບໍ່ເຫັນແມ່ຍາຍແກ້ວ ແມ່ຍາຍແກ້ວເອົາຫຼານຢູ່ເຮືອນ ບໍ່ໄດ້ມາ. ຂອງແນວເລືອດມັນແຫ້ງເນາະ ມັນລ້າງຍາກຕິເນາະ. ຮະ? ຈັ່ງພໍ ຄ້າງເບິດໝໍ້ເລີຍ ເບິດເຮັດຊາມເລີຍ. ບັນຍາກາດດີນະຄະພີ່ນ້ອງນີ້. ອັນ ໂຕໃດວ່າງ ໂຕໜ້າວ່າງຕິ. ບໍ່ ນານາ ໂອ້ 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 ແຂກເມືອເບິດເລີຍ. ເອົາຕາກໂຕະ. ກະໂຕ ເອົາຕັ້ງ ຕັ້ງ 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 ຕັ້ງໂລດ. ພໍແລ້ວແມ່ນບໍ່ເອີຍ? ພໍແລ້ວ ພໍເນາະ. ຍັງແຕ່ໝໍ້ໃຫຍ່ ອັນນີ້ຊາບລ້າງກໍໄດ້. ຕັ້ງໄວ້ ເອົາ ຄຸນພີ່ທຳໄມຕິດ ໄອ້ບອຍຕິດສະແຕັມ ເປັນໄຂ້ບໍ? ເຈ້ນາຕາລີ ອີ່ມແລ້ວບໍ່ເຈ້? ຄຸນແມ່ສອນ ມາພໍ້ກັນອີກແລ້ວເຮົາ. ເບິ່ງອາຫານນະ ອາຫານການກິນ. ເຮີ ໄອ້ບອຍວ່າ ໂອ້ຍ ເລີ່ມຮ້ອນເລີ່ມອ້າວແລ້ວພີ່ນ້ອງເອີຍ ອາກາດຮົກອົບອ້າວມື້ນີ້ນະ ເຫັດຊິອອກເດ້ ຜູ້ຊາຍສະຄາ ໄອ້ນົກ. ຄລິບແຕ່ເຊົ້າຍັງບໍ່ແລ້ວ ໂທລະສັບຕົວເອງກໍບໍ່ມີໝ່ອງສຽບ ພີ່ນ້ອງ. ຕອນນີ້ກຳລັງຕຽມຄີບອດ ເຫຼືອຈັກຄົນເອື້ອຍນ້ອງເຮົາ ເຫຼືອສີ່ຫ້າຄົນ ພີ່ນ້ອງຂາ. ໂອເຄນະຄະ ແຂກເຂີກກໍເມືອເບິດແລ້ວ ພີ່ນ້ອງ ມາຄ້ຳມາຄູນໃຫ້ນ້ອງດາວນະຄະ. ວັນນີ້ຂໍໃຫ້ນ້ອງດາວລວຍໆ ເຮັງໆ ເດີ ມາຢູ່ບ້ານໃໝ່ນະຄະ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສາວທິບກໍມາຄ້ຳມາຄູນໃຫ້ນ້ອງດາວນະຄະ. ສຳລັບຄລິບນີ້ນະຄະ ສາວທິບກໍຂໍຈົບໄວ້ສ່ຳນີ້ສາກ່ອນເດີ. ຝາກກົດໄລກົດແຊຕິດຕາມໃຫ້ແດ່ເດີຄ່ະ. ບາຍບາຍເດີພີ່ນ້ອງ. ປັ່ນ 10 ຊາດ.